ສະບາຍດີ, ຂ້ອຍບຣາຍຕາແຂກ ແລະ ໃນຄລິບນີ້ຂ້ອຍຊິພາທຸກຄົນໄປຮັບຊົມຕຳນານຜີປ່າມົງ, ຜີສຸດຫຼອນຈາກແຂວງບໍລິຄຳໄຊ. ໂດຍປົກກະຕິແລ້ວ, ຜີຕ່າງໆທີ່ເຮົາເຄີຍໄດ້ຍິນມາ ຫຼືວ່າສຳຜັດມາ, ມັນອາດຈະມີຫຼາຍປະເພດ ແລະ ເປັນຄວາມເຊື່ອຂອງຜູ້ຄົນທີ່ສາມາດສຳຜັດໄດ້, ແມ້ວ່າທາງວິທະຍາສາດຈະບໍ່ຮອງຮັບກໍຕາມ. ແຕ່ຕຳນານທີ່ຈະກ່າວຕໍ່ໄປນີ້ ເຊື່ອວ່າຊຸມເຈົ້າບໍ່ເຄີຍໄດ້ຍິນແນ່ນອນ, ແຕ່ຈະບອກວ່າເລື່ອງນີ້ສຸດສະຫຍອງຫຼາຍ. ມັນເປັນເລື່ອງລາວຂອງເດັກຊາວມົ້ງກຸ່ມໜຶ່ງ ໄດ້ອອກໄປຫຼິ້ນໃນໝູ່ບ້ານ ແລະ ໄປເຈີໄຂ່ໄກ່ແປກປະຫຼາດ ແລະ ໄຂ່ໜ່ວຍນີ້ເອງກັບກາຍເປັນຈຸດເລີ່ມຕົ້ນຂອງຄວາມສະຫຍອງຂວັນ. ເພາະໄຂ່ໜ່ວຍນີ້ວ່າກັນວ່າເປັນໄຂ່ຜີບູຮານຂອງຊົນເຜົ່າມົ້ງ. ຖ້າຫາກເຈົ້າບໍ່ກ້າຮັບຟັງ ກໍສາມາດເລື່ອນຜ່ານໄດ້ເລີຍ. ເອີ້ນວ່າຜີປ່າມົ້ງ. ໂດຍເລື່ອງລາວນີ້ໄດ້ມີການເລົ່າສືບຕໍ່ກັນມາຈາກກຸ່ມຊົນເຜົ່າມົ້ງ. ສ່ວນເລື່ອງລາວຈະສະຫຍອງສ່ຳໃດ, ເຮົາມາຮັບຊົມຮັບຟັງພ້ອມດຽວ ແລະ ກໍຂໍໂປດໃຊ້ວິຈາລະນະຍານໃນການຊົມດ້ວຍ. ໂດຍຍ້ອນໄປເມື່ອ 30 ປີກ່ອນ, ໂດຍໃນໝູ່ບ້ານມົ້ງແຫ່ງໜຶ່ງທີ່ລີ້ເຊື່ອງຕົວຢູ່ໃນຫຸບເຂົາ. ໝູ່ບ້ານນີ້ມີພູເຂົາອ້ອມຮອບ, ບໍ່ມີຖະໜົນ, ບໍ່ມີສັນຍານ. ຕອນເດິກມັກຈະງຽບຈົນໄດ້ຍິນສຽງລົມຫາຍໃຈຂອງຕົວເອງ. ຜູ້ເຖົ້າຜູ້ແກ່ໃນໝູ່ບ້ານມັກເຕືອນສະເໝີວ່າ ຖ້າວ່າເຂົ້າປ່າແລ້ວເຫັນຂອງວົງມົນສີຂາວເໝືອນກັບໄຂ່, ຫ້າມແຕະ, ຫ້າມຖາມ, ຫ້າມເອົາກັບບ້ານ. ບໍ່ມີໃຜບອກເຫດຜົນຊັດເຈນ, ຮູ້ແຕ່ວ່າຖ້າໃຜຝ່າຝືນ ມັກຈະຢູ່ບໍ່ຄົບເໝືອນເດີມ. ມີຄອບຄົວໜຶ່ງຊື່ວ່າຄອບຄົວຂອງທ້າວເຢຍ, ເຊິ່ງກໍເປັນຄອບຄົວທຳມະດາ, ມີຖານະປານກາງ. ສະໄໝນັ້ນແມ່ຂອງທ້າວເຢຍອາໄສຢູ່ແຖວປ່າຊ້າ, ເຊິ່ງອາດເປັນຍ້ອນພິທີກຳຂອງຊາວມົ້ງທີ່ມັກຝັງຄົນຕາຍໄວ້ໃກ້ເຮືອນ, ເຮັດໃຫ້ໝູ່ບ້ານ ແລະ ປ່າຊ້າເລີຍໄດ້ຢູ່ຮ່ວມດຽວ. ໂດຍແມ່ຂອງທ້າວເຢຍມີພີ່ນ້ອງຮ່ວມດຽວ 10 ຄົນ, ຍິງສອງຊາຍແປດ. ຕອນນັ້ນອ້າຍນ້ອງຂອງແມ່ທ້າວເຢຍຍັງເປັນເດັກນ້ອຍຢູ່, ໂດຍກໍຫຼິ້ນຕາມພາສາເດັກນ້ອຍ. ແຕ່ແລ້ວທ້າວຫວ່າງ ເຊິ່ງເປັນນ້ອງແມ່ຂອງທ້າວເຢຍ ໄດ້ໄປເຫັນໄຂ່ໜ່ວຍໜຶ່ງວາງຢູ່ກາງຫຍ້າ. ຕອນນັ້ນທ້າວຫວ່າງຍັງເປັນເດັກນ້ອຍຫຼາຍ, ລາວກໍເລີຍຈັບໄຂ່ໜ່ວຍນັ້ນແບບຫຼິ້ນຕາມພາສາ, ແບບທີ່ບໍ່ຮູ້ຫຍັງ ແລະ ບໍ່ໄດ້ຄິດຫຍັງຫຼາຍ. ເບິ່ງແລ້ວບໍ່ໜ້າມີເຈົ້າຂອງ, ກໍເລີຍຈັບໄຂ່ໜ່ວຍນັ້ນໃຫ້ກັບສະມາຊິກພີ່ນ້ອງຄົນອື່ນໆຖືເອົາໄວ້ນຳ. ພໍຖືໄຂ່ມາຮອດເຮືອນ, ຍ່າຢູ່ເຮືອນເລີຍຖາມເດັກນ້ອຍນັ້ນວ່າ ໄປເອົາໄຂ່ໄກ່ມາແຕ່ໃສ? ທ້າວຫວ່າງກໍບອກວ່າຈັບມາແຕ່ຫຼັງໝູ່ບ້ານ. ພໍຍ່າຮູ້ແບບນັ້ນ ກໍຮູ້ທັນທີເລີຍວ່ານີ້ບໍ່ແມ່ນໄຂ່ທົ່ວໄປທີ່ອອກມາຈາກໄຂ່, ນີ້ແມ່ນໄຂ່ຂອງຜີ ຫຼືເອີ້ນວ່າຜີໄຂ່ໄກ່, ເຊິ່ງເປັນຜີປະຈຳຊົນເຜົ່າມົ້ງ. ລັກສະນະຂອງຜີໄຂ່ໄກ່ຈາກຄວາມເຊື່ອ ກໍແມ່ນເປັນຜີເດັກນ້ອຍ ຕາໃຫຍ່, ຜົມຂາວໆ, ມີດວງຕາເປັນສີແດງ, ມັກຫຼິ້ນໄຂ່ໄກ່ ແລ້ວຈະວາງໄຂ່ເອົາໄວ້ດັກເຫຍື່ອ. ແລະ ເມື່ອຍ່າເຫັນແບບນັ້ນ ກໍດ່າເດັກນ້ອຍທັນທີວ່າ ໄປເກັບມາເຮັດຫຍັງ? ເອົາໄປຄືນເລີຍ. ໂດຍພວກເດັກນ້ອຍກໍຕົກໃຈຫຼາຍ. ດັ່ງນັ້ນທ້າວຫວ່າງຈຶ່ງເອົາໄຂ່ໄປໄວ້ບ່ອນເກົ່າ ແລ້ວກໍຟ້າວແລ່ນມາເຮືອນ. ໂດຍຄືນນັ້ນເປັນຄືນທີ່ໂຊກດີຫຼາຍ ທີ່ບໍ່ມີເລື່ອງລາວສະຫຍອງຂວັນ. ແຕ່ມື້ຕໍ່ມາ ນ້ອງຂອງທ້າວຫວ່າງເປັນຄົນທີ່ຖືໄຂ່ໄກ່ນຳ, ຮູ້ສຶກບໍ່ສະບາຍ, ເຈັບຫົວ, ໂຕຮ້ອນ. ໃນຊ່ວງຕອນກາງເວັນ ບໍ່ມີໃຜຢູ່ເຮືອນເລີຍ, ພວກຜູ້ໃຫຍ່ກໍອອກໄປເຮັດວຽກ, ສ່ວນພີ່ນ້ອງຄົນອື່ນໆກໍອອກໄປຫຼິ້ນຫຼັງໝູ່ບ້ານ, ເລີຍບໍ່ມີໃຜເຝົ້ານ້ອງຂອງທ້າວຫວ່າງ. ປາກົດວ່ານ້ອງຂອງທ້າວຫວ່າງຢູ່ດີໆລຸກຍ່າງໄປຫຼິ້ນແຖວປ່າຊ້າໃກ້ໆ ແລ້ວກໍຍ່າງກັບມາບ້ານໂດຍທີ່ບໍ່ມີໃຜຮູ້ ແລະ ກວ່າຈະຮູ້ຕອນທີ່ຍ່າກັບມາຮອດເຮືອນ. ໂດຍນ້ອງຂອງທ້າວຫວ່າງບອກກັບຍ່າວ່າ ຕອນກາງເວັນມີອ້າຍຄົນໜຶ່ງພາເຮົາໄປຫຼິ້ນປ່າຊ້າ ແລ້ວກໍເວົ້າກັບຊາຍຄົນໜຶ່ງທີ່ເສຍຊີວິດໄປແລ້ວ. ລາວເວົ້າປະມານວ່າ ຂ້ອຍເຫັນອ້າຍຫຼໍ່ນັ່ງຢູ່ໃນປ່າ, ໂດຍອ້າຍຫຼໍ່ເປັນຍາດພີ່ນ້ອງທີ່ເສຍຊີວິດໄປແລ້ວ. ອ້າຍຫຼໍ່ນັ່ງຮ້ອງໄຫ້ຢ່າງໜ້າສົງສານ ແລະ ເມື່ອຍ່າພໍໄດ້ຟັງ ກໍຄິດວ່າເດັກນ້ອຍກໍອາດຈະເວົ້າໄປທົ່ວທີບ, ຍ່າກໍບໍ່ໄດ້ສົນໃຈຫຍັງຫຼາຍ. ແຕ່ພໍຕົກກາງຄືນມາ ນ້ອງທ້າວຫວ່າງກັບປ່ຽນເປັນຄົນລະຄົນເລີຍ. ລາວຈ້ອງແນມພີ່ນ້ອງຄົນອື່ນໆ ບໍ່ເວົ້າບໍ່ຈາ, ແຕ່ກໍບໍ່ມີໃຜເວົ້າຫຍັງ ເພາະຄິດວ່ານ້ອງຂອງທ້າວຫວ່າງຄົງຈະປ່ວຍ. ແຕ່ມື້ຕໍ່ມາ ອາການກັບໜັກຂຶ້ນເລື້ອຍໆ, ຍ່າກໍເລີຍພານ້ອງຂອງທ້າວຫວ່າງໄປຮັກສາໂຕ, ແຕ່ບໍ່ຮູ້ວ່າຮັກສາວິທີໃດ, ຮັກສາທາງການແພດ ຫຼືວ່າຮັກສາຕາມຊົນພື້ນເມືອງ, ແຕ່ແລ້ວອາການກໍຍັງບໍ່ດີເລີຍ. ຈົນສອງມື້ຕໍ່ມາ ນ້ອງຂອງທ້າວຫວ່າງກໍເສຍຊີວິດ. ແລ້ວນ້ອງຄົນທີສອງຂອງທ້າວຫວ່າງ ເຊິ່ງເປັນຄົນທີ່ຖືໄຂ່ພ້ອມດຽວ ກໍເຈັບອອດໆແອດໆ ແລ້ວລາວກໍເສຍຊີວິດ, ເຮັດໃຫ້ທັງສອງໄດ້ຮ່ວມພິທີສົບນຳດຽວ. ຄືຊາວມົ້ງຈະມີຄວາມເຊື່ອເລື່ອງໜຶ່ງ, ຫາກວ່າເຮົາບໍ່ສະບາຍ, ປ່ວຍ ຫຼືວ່າຮ່າງກາຍບໍ່ຄ່ອຍພ້ອມ, ພວກເຂົາຈະບໍ່ໃຫ້ເຂົ້າຮ່ວມງານສົບ. ແຕ່ງານສົບຄັ້ງນີ້ເປັນງານສົບຂອງຄົນໃນຄອບຄົວ, ສະນັ້ນຈຶ່ງຈຳເປັນ ແລະ ມີຢູ່ຄືນໜຶ່ງທີ່ພໍຈົບພິທີສົບຂອງສອງອ້າຍນ້ອງ, ພີ່ນ້ອງຂອງລາວກັບແນມເຫັນນ້ອງຂອງທ້າວຫວ່າງຢືນຢູ່ໜ້າປະຕູ, ໃສ່ສູດສີດຳ ແລະ ກຳລັງນັ່ງຂີ່ເສືອ, ແຕ່ວ່າທາງຂ້າງລາວມີໂຕເດັກນ້ອຍໆໜ້າຂາວໆຢືນຢູ່. ພີ່ນ້ອງຂອງລາວບອກວ່າ ຄົນນັ້ນໜ້າຈະເປັນຜີໄຂ່ໄກ່ທີ່ມາເອົາຊີວິດຂອງຄົນໃນຄອບຄົວໄປ. ພວກເຂົາສົ່ງຍິ້ມກວ້າງໃຫ້ກັບຄົນໃນເຮືອນ ຈົນບາງຄົນຕົກໃຈ ແລະ ອຸທານໄປວ່າ ນ້ອງມາ ນ້ອງມາ. ສ່ວນຍ່າເຫັນພີ່ນ້ອງຕົກໃຈ ຈຶ່ງຖາມໄປວ່າ ໃສໆ ແລ້ວບອກກັບຜີພວກນັ້ນວ່າ ມຶງຕາຍໄປແລ້ວ ຈະກັບມາເຮັດຫຍັງ? ບໍ່ອາຍບ້ານອາຍເມືອງເລີຍຫວາ? ຈາກນັ້ນຍ່າຈຶ່ງໄປເອົາໝາກເຜັດແຫ້ງມາ. ໃນຂະນະທີ່ຍ່າກຳລັງຈະໄປເອົາ, ພໍລາວຍ່າງຂຶ້ນຂັ້ນໄດ, ລາວພັດເກືອບຕົກຂັ້ນໄດ, ແຕ່ໂຊກດີທີ່ມືຂອງລາວຍັງຈັບເອົາໄວ້, ໂດຍນີ້ອາດຈະເປັນລາງບອກເຫດອີກດ້ານໜຶ່ງ. ສ່ວນໝາກເຜັດນັ້ນ, ພວກຊາວມົ້ງມີຄວາມເຊື່ອວ່າ ຜີພວກນີ້ຈະຢ້ານໝາກເຜັດຫຼາຍ, ຍ່າກໍເລີຍເອົາໝາກເຜັດແຫ້ງຫວ່ານທົ່ວເຮືອນ. ໂດຍຕໍ່ມາພວກຜູ້ໃຫຍ່ຈຶ່ງປຶກສາໄດ້ວ່າຈະໄປຫາໝໍຜີລອງເບິ່ງ ເພື່ອຊ່ວຍເບິ່ງວ່າເປັນຫຍັງວິນຍານນ້ອງຂອງທ້າວຫວ່າງຈຶ່ງບໍ່ໄປໃສ. ແຕ່ວ່າບໍ່ທັນໄດ້ໄປ ກໍກັບມີເລື່ອງກ່ອນ. ໂດຍຄືນຕໍ່ມາ ຜູ້ຄົນໃນເຮືອນ ແລະ ໃນໝູ່ບ້ານຕ່າງໄປເຮັດໄຮ່ເຮັດນາຕາມປົກກະຕິ, ເຊິ່ງຍ່າກໍອອກໄປເຮັດຄົນດຽວ ແລະ ໃນລະຫວ່າງທີ່ລາວເຮັດວຽກນັ້ນ, ລາວກໍຄິດເຖິງຜູ້ທີ່ຈາກໄປບໍ່ໄດ້. ໃນຂະນະນັ້ນ ມີສຽງແຫຼມ ເປັນສຽງເດັກນ້ອຍເອີ້ນຂຶ້ນມາ, ແລ້ວຫັນມາແນມເບິ່ງ ກໍບໍ່ມີໃຜ, ແຕ່ມີກ້ອນຫີນກ້ອນໜຶ່ງໂຍນມາໃສ່ຫົວຂອງຍ່າ, ທັງທີ່ບ່ອນນັ້ນບໍ່ມີໃຜເລີຍ. ເຊິ່ງຍ່າກໍຕົກໃຈຫຼາຍ ຈຶ່ງຟ້າວແລ່ນມາເຮືອນ. ໂດຍຄືນນັ້ນເປັນມື້ທີ່ຍ່າລົ້ມປ່ວຍ ແລະ ມື້ຕໍ່ມາ ຄົນໃນເຮືອນກໍໄປຫາໝໍຜີ ວ່າສາເຫດທີ່ເປັນແບບນີ້ມັນເປັນຍ້ອນຫຍັງ. ໂດຍໝໍຊົງໝໍດູກໍບອກວ່າ ວິນຍານນັ້ນແມ່ນຄິດຮອດແມ່, ລາວເລີຍມາຫາ. ຈາກນັ້ນໝໍຊົງເລີຍເຮັດພິທີປົດປ່ອຍວິນຍານ ແລະ ນັບຕັ້ງແຕ່ມື້ນັ້ນມາ ສະມາຊິກໃນຄອບຄົວກໍບໍ່ພົບເຫັນດວງວິນຍານນ້ອງຂອງທ້າວຫວ່າງອີກເລີຍ. ແລະ ນີ້ກໍແມ່ນເລື່ອງລາວຜີປ່າມົ້ງ, ຜີສຸດສະຫຍອງ ທີ່ນຳອາຄາດທຸກຊີວິດ. ດັ່ງນັ້ນໃນສະໄໝກ່ອນ, ການຈະຕັ້ງປ່າຊ້າໄວ້ກັບໝູ່ບ້ານ ບາງຄັ້ງກໍເປັນເລື່ອງທີ່ສ່ຽງອັນຕະລາຍຫຼາຍ, ເພາະບໍ່ຮູ້ວ່າມື້ໃດມື້ໜຶ່ງ ມັນອາດຈະສົ່ງຜົນກະທົບຕາມມາ. ໂດຍປັດຈຸບັນກໍຍັງບໍ່ມີໃຜຮູ້ວ່າໄຂ່ໜ່ວຍນີ້ມາແຕ່ໃສ, ແຕ່ຕາມຕຳນານບອກມາວ່າ ມັນເປັນສິ່ງລຶກລັບທີ່ມາປາກົດຕົນໃນປ່າ, ລຸ່ມຕົ້ນໄມ້ໃຫຍ່ ຫຼື ໝູ່ບ້ານຮ້າງ. ດັ່ງນັ້ນ, ຖ້າເຫັນໄຂ່ຜີມົ້ງ ລັກສະນະສີຂາວອົມເທົາ ແລະ ມີຂະໜາດເທົ່າກັບຫົວທາລົກ, ນັ້ນໝາຍວ່າໄຂ່ກຳລັງເລືອກພໍ່ແມ່ຄົນໃໝ່ຢູ່. ແລ້ວທຸກຄົນເຄີຍໄດ້ຍິນຕຳນານແບບນີ້ຫຼືບໍ່? ເພາະເຊື່ອວ່າຄວາມເຊື່ອເຫຼົ່ານີ້ຍັງບໍ່ໄດ້ຈາງຫາຍໄປໃສ. ເດັກທີ່ຈັບເອົາໄຂ່ແປກປະຫຼາດ, ເດັກທີ່ບໍ່ຮູ້ຫຍັງ, ເດັກທີ່ຕ້ອງປະເຊີນກ່ອນໄວອັນຄວນ, ຈຶ່ງຖືກລິຂິດໄວ້ແລ້ວ ບົນພື້ນຖານຂອງຄວາມເປັນຈິງ. ແລະ ຫາກໃຜມີລູກສອນລູກ, ມີຫຼານສອນຫຼານ ວ່າຫາກເຫັນໄຂ່ແປກປະຫຼາດໂດຍບໍ່ມີເຈົ້າຂອງ, ຫ້າມຈັບ, ຫ້າມປາຍ, ເພາະເຮົາກໍບໍ່ຮູ້ວ່າມັນຖືກສາບໄວ້ຫຼືບໍ່. ແລ້ວທຸກຄົນໄດ້ມີຄວາມຄິດແນວໃດກ່ຽວກັບຕຳນານຜີປ່າມົ້ງຂອງແຂວງບໍລິຄຳໄຊ? ເຊິ່ງທ່ານກໍສາມາດຄອມເມັນມາໄດ້ຢູ່ດ້ານລຸ່ມວິດີໂອນີ້ເລີຍ. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດໄລກົດແຊ, ສ່ວນຄລິບໜ້າຈະກ່ຽວກັບແນວໃດນັ້ນກໍລືມຝາກກົດປຸ່ມຕິດຕາມ ແລ້ວກົດປຸ່ມ Subscribe ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງບາຍຕາແຂກ. ສຳລັບຄລິບນີ້ສະບາຍດີ.